ກູແມ່ຮູ້ວຽງແກ້ວກໍແນ່. ກູຈີອໍ ກໍກາຫ້ອງວ່າຈີ. ກູກາຫ້ອງແອວ. ກໍແອ. ກູຢາທ່ຽວ. ຫ້ອງໜຶ່ງເອ ຍໍກໍຕື່ແນ່. ໂຊດຽວ. ຫ້ອງນໍແນ່. ຍໍຍໍຍໍ ໜຶ່ງເຊບຍໍກັນ. ໜຶ່ງ. ໂອ້ຍ ເບິ່ງຫັ້ນ ຜູ້ບ່າວມີແຕ່ຄົນຫຼໍ່ໆ ດຽວ. ເອີ ແມ່ນໃດ ຂາວອະ. ຕາຍ ກໍເປັນຕາເບິ່ງຢູ່. ຕາຍ. ຂໍໂທດເດີ ຂໍຖາມແດ່ ນີ້ແມ່ນຫ້ອງ 1A ບໍ່? ເຊລາຈິນຫໍບໍ່ ນ້ອງດວງຢໍ. ຂໍໂທດເດີ ຂໍຖາມແດ່ ນີ້ແມ່ນຫ້ອງ 1A ບໍ່? ຮະ? ເວົ້າຫຍັງ? ບໍ່ເຂົ້າໃຈ. ເຂົ້າໃຈບໍ່? ບໍ່. ແມ່ນບໍ່? ເວົ້າຫຍັງຫວາ? ບໍ່ເຂົ້າໃຈຊ້ຳ. ໂດຍ ມີຫຍັງໃຫ້ຊ່ອຍບໍ່? ໂດຍ ນີ້ແມ່ນຫ້ອງ 1A ບໍ່? ໂດຍ ພວກເຈົ້າມາຊອກຫ້ອງແມ່ນບໍ່? ໂດຍ ຫ້ອງ 1A. ຂໍເບິ່ງເຈ້ຍແດ່. ໂດຍ ແມ່ນແຫຼະ ຫ້ອງ 1A. ດຽວຂ້ອຍຊິຊອກໝ່ອງນັ່ງໃຫ້. ໂອ້ຍ. ປາ ເຈົ້າຄິດຈັ່ງໃດກັບເລື່ອງມື້ເຊົ້ານີ້ທີ່ພໍ່ກີໜ້າເວົ້າໃຫ້ນັກຮຽນໃໝ່ຫັ້ນນະ? ຂ້ອຍຄິດວ່າຂະເຈົ້າກໍເຮັດບໍ່ຖືກໃດ໋ ທັງໆທີ່ເຮົາກໍເປັນຄົນລາວຄືກັນ. ພວກຄວນໄປບອກໃຫ້ພວກຕີໜ້າບໍ່? ຄັນຊິໄປເວົ້າກັບພວກຕີໜ້າກໍຄືຊິເປັນໄປບໍ່ໄດ້ດອກ ເພາະວ່ານິໄສພວກເຂົາກໍເປັນແບບນັ້ນຢູ່ແລ້ວ. ຊັ້ນພວກເຮົາຄວນໄປບອກໃຫ້ນັກຮຽນໃໝ່ບໍ່ຕ້ອງໃສ່ໃຈກັບເລື່ອງພວກນີ້ເນາະ. ຂ້ອຍຄິດວ່າກໍດີຄືກັນໃດ໋. ໄປ ໄປຕິ. ພວກເພິ່ນ ມື້ນີ້ໃຫ້ໄປອອກລາຍງານລວມຢູ່ຕໍ່ໜ້າຫ້ອງຕຶກໂອເດີ. ສ່ວນນັກຮຽນໃໝ່ສາມຄົນນັ້ນ ໃຫ້ອະນາໄມຢູ່ໃນຫ້ອງນີ້ຊະ. ພວກເຈົ້າ, ອາຈານບອກໃຫ້ອະນາໄມຢູ່ໜ້າຫ້ອງຫັ້ນ ທັງສາມຄົນເລີຍເດີ. ຊິໄປໃສ? ຂ້ອຍຊິໄປເອົາເຄື່ອງຢູ່ໃນຫ້ອງ. ເຮີ້ຍ ຮ້ອນເນາະ ໄປຊື້ນ້ຳໄປ. ໄປ. ດຽວເອົາເງິນກ່ອນ. ພວກເພິ່ນ ເງິນຂ້ອຍບໍ່ເຫັນ. ເບິ່ງດີໆ ເບິ່ງຢູ່ໃນກະເປົາຫັ້ນແຫຼະ. ບໍ່ແມ່ນລືມໄວ້ບ່ອນອື່ນຫວາ? ຢູ່ໃນກະເປົາແຕ່ງໜ້າຫັ້ນ. ຊອກດີແລ້ວໃດ໋ ບໍ່ເຫັນ. ໃຜຊິເອົາໄປເກາະ? ຕອນເຮົາໄປອອກຮາຍງານ ມັນຢູ່ໃນຫ້ອງ. ນັກຮຽນໃໝ່ສາມຄົນ. ຕິນາ ທັງໝົດສາມຄົນຫັ້ນແຫຼະ ເຂົາເຈົ້າຢູ່ໃນຫ້ອງນີ້. ກໍວ່າ ລອງໄປຖາມອາຈານໝໍ. ໄປ. ພວກເຈົ້າແມ່ນບໍ່ທີ່ເອົາເງິນຂ້ອຍໄປນະ? ມີຫຍັງໃຫຍ່ເລີຍນີ້ ເຂົ້າມະຫາວິທະຍາໄລແລ້ວຍັງເຮັດແບບນີ້ຢູ່ຫວາ? ພວກຂ້ອຍບໍ່ໄດ້ເອົາໄປອີ່ຫຼີໃດ໋. ຊິບໍ່ແມ່ນພວກເພິ່ນໄດ້ຈັ່ງໃດ? ຕອນອອກຮາຍງານກໍມີແຕ່ພວກເພິ່ນສາມຄົນ. ເອີ ແມ່ນຫັ້ນແຫຼະ. ຊິໃຫ້ພວກເຂົາຄົ້ນກະເປົາຫວາ? ພວກເຈົ້າ ເກີດຫຍັງຂຶ້ນ? ເປັນຫຍັງຄືວ່າເວົ້າໃສ່ກັນແຮງແທ້? ມັນບໍ່ແມ່ນເລື່ອງຂອງເພິ່ນຕາຍ. ມີຫຍັງກໍຄ່ອຍລົມຄ່ອຍຈາກັນຕິ. ຢ່າມາຫຍຸ້ງ. ຈັ່ງໃດເຮົາກໍຊິຮຽນນຳກັນອີກ 4-5 ປີພຸ້ນນະ. ໃຊ້ເຫດຜົນລົມກັນແດ່ ເຮົາກໍຜູ້ໃຫຍ່ລະ. ເປັນຫຍັງພວກເຈົ້າຈຶ່ງເວົ້າໃຫ້ພວກເຂົາແບບນັ້ນ? ເຈົ້າມີຫຼັກຖານຊັ້ນບໍ? ຄັນບໍ່ແມ່ນເຂົາເຈົ້າສາມຄົນແລ້ວຊິແມ່ນໃຜ? ໃນຫ້ອງນີ້ຕອນອອກຮາຍງານກໍມີແຕ່ເຂົາເຈົ້າ. ຊັ້ນເຈົ້າມາເບິ່ງນີ້. ເອົາ ມີຫຍັງກ້ວຍ ເພິ່ນຄືເຮັດແບບນີ້? ກ້ວຍ ເພິ່ນຄືເຮັດກັບເຂົາຈັ່ງຊີ້? ເພິ່ນຫຼິ້ນນຳເຂົາມາດົນແລ້ວໃດ໋ ເຂົາກໍບໍ່ຄິດເລີຍວ່າເພິ່ນຈະເຮັດນຳເຂົາຈັ່ງຊີ້ໄດ້. ເພິ່ນເບິ່ງເຂົາເຈົ້າແມ ເຂົາເຈົ້າເປັນນັກຮຽນໃໝ່ ເຂົາເຈົ້າເປັນຊົນເຜົ່າ ເຂົາເຈົ້າຍັງຈິງໃຈນຳເຂົາຫຼາຍກວ່າເພິ່ນຊ້ຳ. ໄປໆໆ ຊິໄປໃສລະ ໄປໆ. ເຂົາຂໍໂທດ. ໂອ້ຍ ເຂົາບໍ່ຫຼິ້ນນຳຄົນຂີ້ລັກຄືເພິ່ນດອກ. ຊິໄປໃສລະ ໄປ. ພວກເພິ່ນ ພວກເຂົາຂໍໂທດເດີ ທີ່ພວກເຂົາໃສ່ຮ້າຍປ້າຍສີພວກເພິ່ນວ່າພວກເພິ່ນເປັນຄົນລັກເງິນ. ທີ່ແທ້ກໍແມ່ນໝູ່ເຂົາເອງຫັ້ນນະ. ພວກເຂົາຂໍໂທດຫຼາຍໆເດີ ທີ່ພວກເຂົາຕັດສິນພວກເພິ່ນໂດຍອາລົມສ່ວນໂຕຫັ້ນນະ ຕັ້ງແຕ່ທີ່ເຂົ້າໂຮງຮຽນມາໃໝ່ເລີຍ ຈົນຮອດມື້ນີ້. ພວກເຂົາຮູ້ສຶກຜິດແລ້ວ. ໂດຍ ບໍ່ເປັນຫຍັງດອກ ພວກເຂົາໃຫ້ອະໄພພວກເພິ່ນ ເພາະພວກເຂົາບໍ່ເຄີຍຄິດຈະຄຽດໃຫ້ພວກເພິ່ນຢູ່ແລ້ວ. ແຕ່ພວກເຂົາຢາກໃຫ້ພວກເພິ່ນນະກັບໄປດີກັນ ເພາະວ່າພວກເພິ່ນເປັນໝູ່ກັນມາຕັ້ງແຕ່ດົນແລ້ວ. ທຸກຄົນລ້ວນແລ້ວແຕ່ເຄີຍມີຄວາມຜິດພາດກັນດອກ. ຂອບໃຈເດີ. ຂອບໃຈເດີ. ພວກຂ້ອຍຈະເປັນໝູ່ທີ່ດີຂອງພວກເຈົ້າ. ກ້ວຍ ເຈົ້າເປັນຫຍັງ? ຂ້ອຍຮູ້ສຶກຜິດກັບສິ່ງທີ່ຂ້ອຍໄດ້ເຮັດກັບພວກຕີນາ. ແຕ່ເປັນຫຍັງພວກລາວຄືບໍ່ໃຫ້ໂອກາດ ແລະ ໃຫ້ອະໄພຂ້ອຍ? ພວກຂ້ອຍເຂົ້າໃຈຄວາມຮູ້ສຶກ ເພາະພວກຂ້ອຍກໍເຄີຍຜິດພາດຄືກັນ. ເລື່ອງນີ້ທຸກຄົນກໍສາມາດຜິດພາດກັນໄດ້. ໄປ ພວກເຮົາພາໄປຂໍໂທດຂໍໂທດ. ໄປ ຕີນາ ຂໍນັ່ງນຳແດ່. ຕີນາ ຕາຍ ເຂົາຂໍໂທດ. ເຂົາສຳນຶກຜິດແລ້ວ. ໃຫ້ໂອກາດເຂົາອີກຄັ້ງໄດ້ບໍ່? ທີ່ເຂົາເອົາເງິນເພິ່ນໄປຫັ້ນນະ ເຂົາມີເຫດຈຳເປັນ. ເຂົາຮ້ອນເງິນ. ເຂົາຮູ້ວ່າສິ່ງທີ່ເຂົາເຮັດຫັ້ນ ມັນຜິດ, ມັນບໍ່ຖືກຕ້ອງ. ເວລາເພິ່ນມີບັນຫາຫຍັງ ເພິ່ນຄືບໍ່ລົມນຳພວກເຂົາດີໆກ່ອນ? ເຂົາຢ້ານວ່າພວກເພິ່ນບໍ່ໃຫ້ຄວາມຊ່ວຍເຫຼືອເຂົາ. ເຮົາເປັນໝູ່ກັນມາຕັ້ງແຕ່ດົນ. ເວລາເຈົ້າມີບັນຫາຫຍັງ ເຈົ້າລົມນຳພວກຂ້ອຍກ່ອນກໍໄດ້. ຂ້ອຍຂອບໃຈຫຼາຍໆເດີ. ຂ້ອຍຂໍໂທດ. ຕີນາ ເຂົາວ່າເລື່ອງມັນຜ່ານໄປແລ້ວ ໃຫ້ມັນຜ່ານໄປເຖາະ. ຈັ່ງໃດເຮົາກະເປັນໝູ່ກັນ. ເຈົ້າ ໄປເບິ່ງບົດຮຽນນຳກັນໄປ. ມື້ແລງເຮົາມີເສັງວິຊາຈິດຕະເດ້. ໄປ. ຄົນເຮົາສະໄໝນີ້ມັກຕັດສິນຄົນອື່ນພາຍໃຕ້ຄວາມຄິດຂອງຕົນເອງ ໂດຍບໍ່ຮູ້ເລີຍວ່າຄວາມຈິງເປັນແນວໃດ. ດັ່ງນັ້ນ, ເຮົາຢ່າຕັດສິນຄົນອື່ນຈາກສິ່ງທີ່ເຮົາເຫັນພາຍນອກ, ແຕ່ເຮົາຄວນສຶກສາບຸກຄົນນັ້ນໃຫ້ດີວ່າພາຍໃນຈິດໃຈຂອງເຂົາເປັນຄົນແນວໃດ. ດັ່ງຄຳເວົ້າທີ່ວ່າ, ມິດຕະພາບທີ່ສາກົນຄືການຮັກຄົນໄດ້ທັງໂລກ ໂດຍບໍ່ຈຳແນກສີຜິວ, ສັນຊາດ, ສາສະໜາ, ຖານະ ແລະ ຊົນເຜົ່າ.